ເຮັດວຽກກໍໄດ້ຢູ່ ເຮັດກໍຂາດເຊົ້າ. ບໍ່ໄດ້ເມື່ອຍ ບໍ່ໄດ້ຫຍັງເລີຍບໍ່? ຄືເກົ່າບໍ່? ຄືກັນ. ເມື່ອຍຄືກັນ. ໂດຍ. ນັ່ງ ເອີຍ ພວກ ໄຄໆກວ່າລາວຫັ້ນກໍຍັງບໍ່ລອດຫັ້ນນະ. ແມ່ນ ອັນນີ້ລາວແບບວ່າ ໂອ້ຍ ເບິ່ງ ຕີນກໍໄຄ ມືກໍໄຄໝົດ ເຮົາເບັກ ກໍຈະວ່າໄປບໍ່ໄດ້ ພວກພໍ່ແມ່ກໍຈົນວ່າໄຫ້ ຜູ້ເຖົ້າກໍໄຫ້ໄປເຮືອນໝົດເລີຍ ເພິ່ນກໍໄປເຮືອນໝົດ. ອໍ. ມີແຕ່ຂ້ອຍຢູ່ເທິງນີ້. ແລ້ວເຮັດຈັ່ງໃດບາງຄືນມາບັດນີ້ ຫຼັງຈາກຫັ້ນນະ ລາວຄ່ອຍຄືນມາບໍ່ ຫຼືວ່າຈັ່ງໃດ? ຄ່ອຍຄືນມາ ຄືວ່າເຂົາເຈົ້າເອົານ້ຳຫົດເນາະ. ນ້ຳຫົດບໍ່? ນ້ຳຫົດອີກຕື່ມນະ. ເຮົາ ຄິດເຈົ້າຂອງກໍຮູ້ແລ້ວ ຮູ້ ຄິດວ່າບໍ່ລອດແນ່ນອນເນາະ. ຊິລອດຫຍັງ ຈັບບ່ວງກໍຈັບບໍ່ໄດ້ ຢາກລຸກນັ່ງກໍລຸກບໍ່ໄດ້ ພິກກໍພິກບໍ່ໄດ້ ໃຫ້ໝູ່ພິກແລ້ວ. ແຕ່ວ່າຂ້ອຍກໍຊື້ລາບຊີ້ນມາຝາກຢູ່ມື້ນີ້. ອ້າວ ໂດຍ. ໄປສູ່ລູກສູ່ເຕົ້າກິນເດີ ສາວນ້ຳເດີ. ເອົາເງິນ 100,000 ເອົາໄວ້ຊື້ຢາຊື້ຫືດກິນເດີ ເວລາຍາມເຈັບເປັນ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີ ພີ່ນ້ອງເດີ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel ຄືເກົ່າ. ມື້ນີ້ຕອນຄ່ອຍຄ່ຳລົງແລງ ພີ່ນ້ອງເອີຍ ບ່າວຕຽງກໍຊິມາຢ້ຽມມາຢາມ ແວະມາຫາທາງສາວນ້ຳ ບໍ່ຮູ້ວ່າເປັນຈັ່ງໃດແລ້ວ ພີ່ນ້ອງເອີຍເນາະ. ມາຢ້ຽມຢາມຖາມຂ່າວເບິ່ງເພິ່ນກ່ອນ ດົນແລ້ວບໍ່ໄດ້ມາຫາ ບໍ່ໄດ້ມາຢ້ຽມ ບໍ່ໄດ້ມາຢາມ ພີ່ນ້ອງເອີຍ. ໂອ້ຍ ໂອ້ຍ ເດັກນ້ອຍກໍຫຼາຍຂະໜາດເນາະ. ສະບາຍດີເດີແມ່ເຖົ້າເດີ. ເປັນແນວໃດສາວນ້ຳ? ຢູ່ດີມີແຮງຢູ່. ຢູ່ດີມີແຮງຢູ່ບໍ່? ໂດຍ. ບໍ່ໄດ້ມາຢ້ຽມມາຢາມແຕ່ເຫິງແຫຼະເນາະ. ອໍ ໃຊ່ລູກເພິ່ນບັກລະ. ສະບາຍດີລູກ ນົບມື. ເດັກນ້ອຍມາຕ້ອນ ບໍ່ມີແນວຕ້ອນຊ້ຳຫຼາຍເອີຍມື້ນີ້. ໄປ ເມືອຫາແມ່ເຈົ້າພຸ້ນໄປ ມາຫຼິ້ນນຳແມ່ເຈົ້າພຸ້ນໄປ. ໄປພີ່ນ້ອງເອີຍ ເປັນແນວໃດເນາະ ມາຢ້ຽມຢາມຖາມຂ່າວເບິ່ງເພິ່ນກ່ອນເດີ ພີ່ນ້ອງເອີຍ. ປາໂທ້ ເປັນແນວໃດເດ? ສະບາຍດີເດີ ສະບາຍດີ ສະບາຍດີ. ປາໂທ້ ເປັນແນວໃດ ຢູ່ດີມີແຮງຢູ່ບໍ່? ພາກັນເຮັດຫຍັງຫັ້ນນະ ໄດ້ຫຍັງກິນ? ຫ້ວຍ ເຫັດຫຍັງນະ? ເຫັດປວກ. ໂອ້ ທາງນີ້ກໍມີເຫັດປວກພຸ້ນນະ. ປາໂທ້ ພີ່ນ້ອງເອີຍ ລ້າງຮຽບຮ້ອຍ. ຕະກູ ຕະກູ ຕະກູ. ໂອ້ຍ ກຳລັງລ້າງເຫັດແກງບໍ່? ໃຜໄປຫານີ້? ພໍ່ມັນ. ມີເຫັດປວກທາງນີ້ກະເນາະ. ມີກະບາງບ່ອນມັນອອກ. ເຫັດນັ້ນກິນໄດ້ບໍ່ນ້ອງນະ? ມັນບໍ່ເບື່ອບໍ່? ໄດ້ນີ້. ບໍ່? ອັນນັ້ນເຫັດກ້ວຍນີ້. ເຫັດກ້ວຍ. ມັນອອກຕາມກົກກ້ວຍນີ້. ເຫັດປວກ. ເຫັດຫຍັງຊະດອກໃຫຍ່ໆນະ? ອັນນີ້ນະ. ໂດຍ. ເຫັດຊານອັນນີ້ນະ. ຮະ? ເຫັດຊານ. ເຫັດຊານ. ໂດຍ. ເອີ ໂດຍ ເອີ້ນເຫັດຊານ. ຊາເຮົາຮ້ອງເຫັດນ້ຳຝົນຫັ້ນນະ. ເຫັດນ້ຳຝົນ. ພີ່ນ້ອງເອີຍ ໂອ້ຍເນາະ ບໍ່ໄດ້ມາຢ້ຽມມາຢາມແຕ່ເຫິງແລ້ວ. ປາດໂທ້ ເຈົ້າກໍຢູ່ດີມີແຮງບໍ່? ຢູ່ດີມີແຮງຢູ່ ອ້າຍເອີຍ. ພີ່ນ້ອງເອີຍ ດີໃຈນຳແລ້ວ ມາເຫັນກໍຢູ່ດີມີແຮງຢູ່. ພີ່ນ້ອງເອີຍ ໂທ້ ລູກເຕົ້າກໍຢູ່ດີມີແຮງຢູ່ເນາະ. ໂດຍ. ໄປເຮັດຫຍັງດຽວນີ້ສາວນ້ຳ? ອັນນີ້ໄມ້ນີ້ ສຽງບໍ່ໄດ້ຍິນ. ມາ ຂ້ອຍນີ້ໃຫ້ກໍໄດ້. ເຮັດວຽກເຮັດງານຫຍັງ? ບໍ່ໄດ້ເຮັດຫຍັງແຫຼະດຽວນີ້. ອັນນີ້ມາທາງນອກພີ້ ນີ້ມາທາງນອກ. ເຮັດຫຍັງເກາະ? ເຮັດວຽກຂອງເຮົາເອງ. ເຮັດວຽກກໍໄດ້ຢູ່ ເຮັດກໍຂາດເຊົ້າ. ບໍ່ໄດ້ເມື່ອຍ ບໍ່ໄດ້ຫຍັງເລີຍບໍ່? ຄືເກົ່າບໍ່? ຄືກັນ. ເມື່ອຍຄືກັນ. ໂດຍ. ປະອາຍຢະເຈເຈົ້າປະ ເຈົ້າຊິອັນປະ. ເມື່ອຍຄືກັນ ເຮັດ ລູກກໍພັກ ລູກກໍເຮັດ. ເຮັດຂອງເຮົາເອງແລ້ວ. ເຮົາເຮັດແລ້ວເຮົາເຊົາ ເຮົາບໍ່ເມື່ອຍແລ້ວເຮົາພັກເນາະ. ຂອງເຮົາລະພັກໄດ້. ຮັບຈ້າງລະໄປບໍ່ໄດ້. ຮັບຈ້າງຊິຍາກ ຢ່າໄປ. ບໍ່ໜ້າເຊື່ອເນາະວ່າ ພີ່ນ້ອງເອີຍ ທາງເພິ່ນກໍ ກໍບຸນທາງອ້າຍນັ້ນແຫຼະຊ່ອຍ. ເປັນຊັ້ນເຮົາກໍບໍ່ຄອງເປັນຄົນແຫຼະ ບຸນຜູ້ໃຫຍ່ໃຈດີປະທານຊ່ອຍໃຫ້ເຮົາ. ເຮົາບໍ່ຄອງໄດ້ລຸກຊ່ຳນີ້ດອກ. ໂດຍ ຊ່າງເປັນໄດ໋ພີ່ນ້ອງເອີຍ ເພາະວ່າ ໂອ້ຍ ຕະກີ້ກະເມື່ອຍແລ້ວ ລາວກະບໍ່ຈັກຄວາມເຮັດຄວາມວ່າເດ້ ລາລອຍຖອຍລົງ ຈົນຊິບໍ່ລອດພຸ້ນແຫຼະ. ໂດຍ. ນອນເນາະ ເບິ່ງຈົນວ່າມັນ ອ້າຍ ດຶງເຊັມເດີ ບັກໜາວໄປກ່ອນປະ. ວ່າຊິບໍ່ເປັນຄົນ. ເຮົາຄິດແບບວ່າ ປູ້ ເວົ້າຂໍໂທດນຳແນວໃດກໍແນວໃດເນາະ ມັນແບບວ່າ ແມ່ນ ເປີເຊັນລອດນະໜ້ອຍໜຶ່ງນະ ໜ້ອຍດຽວ ແມ່ນ ໜ້ອຍດຽວ. ເຮົາເຫັນແບບວ່ານີ້ ແຕ່ວ່ານີ້ແບບບຸນຍັງຫຼາຍຢູ່. ໂອ້ໂຫ ຖືວ່າບຸນຫຼາຍເດ້ສະນຳ. ໂອ້ ໂອ້ ວັນນະໂລກລາວເຮັດ ແຕ່ຕູ້ນັ້ນເຫັນຕົນວັນນະໂລກລາວ ຈົນວ່າໄດ້ແຍ່ໃສ່ຫູດັງ. ໂອ້ ເຮົາກໍຈົນວ່ານ້ຳຕາອອກກໍອອກບໍ່ໄດ້ ຈົນຈະຄ້າງກາງເປັນໜ່ວຍພຸ້ນ. ຄັກແນ່ດີເນາະ ພີ່ນ້ອງເອີຍ. ດີແລ້ວຊັ້ນ ໂອ້ຍ ເຫັນໄກ່ອີກແລ້ວ ດີເຊົາ. ຮະ ໄກ່ມັນສອງສາມມື້ບໍ່ເຫັນ ມາຄືນ. ໄກ່ ແມ່ນ ໄກ່ເຈົ້ານະ. ສອງມື້ສາມມື້ແລ້ວ ຫາເຫັນຍັງອີກໂຕໜຶ່ງອີກ. ເອີ ດີແລ້ວຊັ້ນ ສອງໂຕໄກ່ ເຫັນສອງໂຕ. ພີ່ນ້ອງເອີຍ ສ່ວນຫຼາຍດຸໝາໄດ້ກິນ ໝາເຂົາ. ເຮັດສວນບໍ່ ເຮັດມັນບໍ່ດຽວນີ້ ຫຼືວ່າຈັ່ງໃດ? ເຮັດມັນໜ້ອຍໜຶ່ງ. ເຮັດສວນກະເຈົ້າ ໃຫ້ດິນເຮັດ ປັນໃຫ້ເຮັດ ເຫັນ. ເຮັດກ້ວຍພ້ອມບໍ່? ບໍ່ ບໍ່ມີກ້ວຍ. ສວນມັນນີ້ກໍບໍ່ມີ ເພິ່ນປັນໃຫ້ເຮັດຊື່ໆ ດິນນີ້ກໍ ສ່ວນຫຼາຍກໍເຮົາມີແຕ່ໄປຮັບຈ້າງເອົາ. ມັນບໍ່ພໍຊິກຸ້ມເນາະ. ໂດຍ. ນັ້ນເຮົາຂາດໆເຂີນໆໃນນີ້ແຫຼະ. ເຂົາມີດິນມີບ່ອນເຮັດບ່ອນສ້າງ ເຂົາໄດ້ແນ່ເງິນ. ໄດ້ ໄດ້ຢູ່ບ້ານ ຂາຍກ້ວຍ ຂາຍມັນຍາມກ້ວຍ ຂາຍກ້ວຍຍາມມັນ ຂາຍມັນ. ອັນນີ້ເພິ່ນບໍ່ມີກໍມີແຕ່ຮັບຈ້າງເຂົາເນາະ. ແມ່ນ ໄດ້ມື້ເທົ່າໃດເພິ່ນໃຫ້ຢູ່ພີ້ຈ້າງມື້? ມື້ລະແສນຄືກັນ. ກັບຫາກເຈົ້ານະໄປບໍ່ໄດ້ບໍ່? ໄປໄດ້ແຕ່ຜົວຕິ? ຜົວເຮົາຊິໄປຢູ່. ເຮົາຈະ ຄັນໄປເຮັດງານເຮົາເອງເຮົາໄປ. ເຮັດງານເຈົ້າເອງນີ້ ເຮັດງານອີ່ຫຍັງ? ມີແຕ່ເສຍຫຍ້າມັນຕົ້ນນັ້ນແຫຼະ. ໄປເບິ່ງໄປສວນເຈົ້າຂອງຫັ້ນຕິ? ເບິ່ງສວນເບິ່ງຫຍັງເຈົ້າຂອງຫັ້ນບໍ່? ໂດຍ. ຄົນອື່ນນະໃຫ້ ອັນນ່າ ເປັນຮັບຈ້າງນະແມ່ນໃຫ້ຜົວໄປ. ໂດຍ. ໄປກໍເຮົາບໍ່ແພ້ແດດ. ມັນເປັນແນວໃດອາການຕອນນີ້ ມັນເມື່ອຍບໍ່ ຫຼືວ່າຈັ່ງໃດ? ເມື່ອຍຢູ່. ຍັງເມື່ອຍຢູ່. ໂດຍ. ແຕ່ວ່າເຮົາໄປປົກກະຕິນີ້ກໍໄປໄດ້ຢູ່ ເຮັດນັ້ນ ເຮັດກໍໄດ້ ບັດແດດນັ້ນເຮັດບໍ່ໄດ້. ບັດແດດມັນເມື່ອຍເນາະ. ບໍ່ຄືແຕ່ເກົ່າແລ້ວ. ໂອ້ຍ ເຈົ້າມັນໄດ້ຢູ່ນຳລູກນຳເຕົ້າຊ່ຳນີ້ກໍດີແລ້ວ. ໂດຍ ຊ່ຳນີ້ກໍພໍແລ້ວ ເນາະ. ບໍ່ຕ້ອງວ່າຝັນເຮັດວຽກນະ ລອດມາໄດ້ນີ້ກໍບຸນແລ້ວນະ. ແມ່ນ. ອັນນີ້ຍັງໄປເຮັດວຽກພ້ອມ ໂອ້ຍ ສຸດແລ້ວ. ຄືຈະວ່າໄດ້ອະນາຖານອີ່ຫຼີເນາະ. ແມ່ນ ມັນມາ ແຕ່ເກີດມາບໍ່ ເຮົາກໍ ໂອ້ຍ ເຮົາເຫັນ ຂະໜາດວ່າກວ່າລາວຫັ້ນ ຖືວ່າຍັງ ພວກ ໄຄໆກວ່າລາວຫັ້ນກໍຍັງບໍ່ລອດຫັ້ນນະ. ຍັງບໍ່ລອດ. ອັນນີ້ລາວແບບວ່າ ໂອ້ຍ ເບິ່ງ ຕີນກໍໄຄ ມືກໍໄຄໝົດ ເຮົາເບັກໝົດ ຕອນນັ້ນ ແລ້ວຈ່ອຍຂຶ້ນເບັກນີ້ເດ້. ມັນຍ່ອຍເວົ້າຂໍໂທດນຳ ມັນອອກນ້ຳຕາມຕີນຕາມມືເຮົານີ້ ມັນເໝັນໝົດ. ພວກກໍໄປຢາມເຮົາຈົນໃສ່ແພອັດປາກ. ມັນເໝັນຫັ້ນເດ້. ແບບວ່າມັນແຕກໝົດແຕ່ກະໂຕເຮົາ ນ້ຳໂຕນັ້ນມັນຍ່ອຍອອກ. ໂອ້ຍ ຈົນວ່າຊິນເຄີຍເລີຍ ຈົນບໍ່ກິນເລີຍ. ເຊັດຄູ່ມື້ຄູ່ມື້ ເຊັດລາວ ຕາຍຄືນເນາະ ວ່າໄດ້ກໍ ໂອ້ ຕາຍຄືນ ພີ່ນ້ອງເອີຍ ຕາຍຈັກເທົ່າໃດເທື່ອ ເຂົາເວົ້ານະ ເຮົາບໍ່ຮູ້. ໂພດອີ່ຫຼີ ລອດແບບປາຕິຫານເລີຍ. ໂດຍ. ແບບວ່າ ໂອ້ຍ ພີ່ນ້ອງເອີຍ ລອດແບບມະຫັດສະຈັນອີ່ຫຼີເນາະ. ໃສ່ລົດຈັກໄປໝໍໄປຮອດບ້ານຫ້ວຍແຈ້ງ ສະຫຼຸບບໍ່ເມືອ ມິດເລີຍ ມິດເລີຍ. ໂອ້ ມາເຮືອນ ອັນນັ້ນກໍໝົດມືເລີຍເດ້. ບໍ່ເນາະ ສະຫຼຸບແບບບໍ່ຈັກຫຍັງເລີຍ. ຕອນຊຸມເຈົ້າບໍ່ທັນໄດ້ເຈີຫັ້ນ ທັນໄດ້ມາເຮືອນເຮົາ ແຕ່ຕະເບັດເຮົາແປດນັ້ນ ເຮົາຈົນ ໂອ້ ຍອມເລີຍລະບາກເອີຍ ເຮົາເວົ້າ ລູກກໍຍັງນ້ອຍເຕີມອີກ. ສະຫຼຸບຫຼາຍເທື່ອພ້ອມເນາະ. ຫຼາຍເທື່ອ ກະວ່າຜູ້ໃດກໍຄິດວ່າ ບໍ່ລອດແລ້ວ. ແມ່ນ. ຊາວບ້ານກໍຈົນວ່າລາວບໍ່ລອດໄດ໋ພີ່ນ້ອງເອີຍເນາະ. ແມ່ນ. ຊາວບ້ານກໍຈົນຄິດວ່າ ໂອ້ ບໍ່ລອດ. ຢ່າວ່າແຕ່ຊາວບ້ານເດ້ ບໍ່ຕຽງ ທັງໝູ່ກູກໍ ໂອ້ຍ ແຕ່ວ່າສຸດແຕ່ຢາກຊ່ອຍ ຫາກຈັກຊິເຮັດຈັ່ງໃດ ແບບຂະໜາດວ່າໝໍເພິ່ນຍັງບໍ່ຮັບແລ້ວຫັ້ນນະ ເຮົາຊິຊ່ອຍແບບໃດບາດນີ້? ໝໍເພິ່ນກໍບອກວ່າບໍ່ໄດ້ ບໍ່ໄຫວແລ້ວ ແຕ່ເພິ່ນລອດມາແບບ ໂອ້ ແນ່ນອນເນາະ. ໂອ້ ແຖວບ້ານນີ້ເວົ້າເຂົາ ແຕ່ເຂົາເສຍຫຍ້າ ແຕ່ຕະບິດສັກໄຫ້ພຸ້ນນະ ຂ້ອຍເປັນ ມາເຖົ້າແລ້ວ ເຂົາຮູດເຂົ້າ ເຂົາວ່າຮູດໄວເດ້ເຂົ້າເດີລູກເອີຍ ຈັກໜ້ອຍເບິ່ງແມ່ອຸທິດມັນຕາຍຈັກມື້ໃດ ເຂົາເວົ້າ. ຟ້າວຮູດເຂົ້າໃຫ້ມັນແລ້ວ. ເອີ. ເຂົ້າສອງກ້ອນໄປສະຫວັນເລີຍ. ເອີ ຟ້າວຮູດເຂົ້າໃຫ້ມັນແລ້ວ ຢ້ານຜູ້ນີ້ແບບມັນເບິດໃຈນະພີ່ນ້ອງ ເສຍຫັ້ນແຫຼະ. ມື້ໃດກໍມີແຕ່ເຂົ້າເຜົາກາງຄືນຫັ້ນ. ເອີ ມື້ໃດກໍໄປເອົາ ໝູ່ໄປເອົາ ວ່າ ເອົ້າ ມັນເສຍແລ້ວໃດ໋. ກໍໝົດຄືນເລີຍ. ບໍ່ໄດ້ຟື້ນ ທີ່ເຂົາວ່າ. ຄືວ່າ ອັນ ຄືມີຊ່ວງໜຶ່ງຢູ່ນອນຢູ່ກາງຄືນ ຢູ່ເຮືອນນີ້ກໍ ອັນ ຫຼັບເລີຍແມ່ນບໍ່? ຫຼັບ ຈົນແຈ້ງ ນັ່ງຈົນແຈ້ງ. ແຕ່ວ່າຫາຍໃຈຢູ່ໜ້ອຍໜຶ່ງ. ອັນເມຍນະ? ແມ່ນ. ບໍ່ໄດ້ຫາຍໃຈນະ. ຕອນນັ້ນວ່າຢູ່ສະຫຼົບຢູ່ໃນເຮືອນນັ້ນນະ? ສະຫຼົບຕັ້ງແຕ່ວ່າລາວຍັງອຸ່ນ. ເອີ. ຄິດວ່າຍັງອຸ່ນຢູ່ ຈົນບໍ່ໄດ້ຫາຍໃຈເລີຍ. ຕາຍ. ຄິດວ່າຍັງອຸ່ນຢູ່ ເຂົາເຈົ້າກໍລົງໄປກອງລ່າງ ໄປດັງຟືນດັງໄຟ. ຈັກຊົ່ວໂມງຫັ້ນນະ? ກໍວ່າຮອດເປັນຊົ່ວໂມງ 2 ຊົ່ວໂມງພຸ້ນເດ້ເຈົ້າ. ໄດ້ເຮັດແນວໃດຈັ່ງຄືນມາ ກັບຄືນມາ? ຄືຍັງຈັບຍັງຄັນຢູ່ຜູ້ດຽວ ເພາະວ່າມັນຍັງອຸ່ນ ກໍຈັບຢູ່ຊື່. ຈັບບີບໄປບີບມາ ບີບນີ້ມັນຕີງອີກ. ໂດຍ. ແລ້ວຮ້ອງ ເອົ້າ ຍັງໄດ້ຫາວ່າເດ້. ມານັ່ງພີ້ກໍໄດ້ ມັນບໍ່ໄດ້ຍິນ ມັນສຽງເຈົ້າມັນຢູ່ໄກພຸ້ນ. ເພາະວ່າມັນຍັງໄດ້ ເອົາໄວ້ ເພາະວ່າມັນຕີງເດ້. ເອົາໄວ້ກ່ອນກໍໄດ້. ແຕ່ວ່າ ໂອ້ ມັນຈົນໄປເປັນຊົ່ວໂມງແລ້ວ ແລ້ວຈະໄປຕີງຈັ່ງໃດລະວ່າ. ວ່າເຮົາຕີງຢູ່ນີ້ວ່າ. ຄຳຄືວ່າ ຄຳບໍ່ຄາເຈົ້ານະ ຍ້ອນຊິໄປ ຊິຫາມເອົາຫາລົງມາໃສ່ແລ້ວເນາະ. ວ່າຢູ່ເດ້. ໂອ້ ກໍຈັກວ່າໄປໝົດເດ້ ພວກພໍ່ແມ່ກໍຈົນວ່າໄຫ້ ໝົດ ຜູ້ເຖົ້າກໍໄຫ້ໄປເຮືອນໝົດເດ້ ໄປກໍໄປເຮືອນໝົດເດ້. ອໍ. ມີແຕ່ຂ້ອຍຢູ່ເທິງນີ້ຊື່. ແລ້ວເຮັດຈັ່ງໃດບາງຄືນມາບັດນີ້ ຫຼັງຈາກຫັ້ນນະ ລາວຄ່ອຍຄືນມາບໍ່ ຫຼືວ່າຈັ່ງໃດ? ຄ່ອຍຄືນມາ ຄືວ່າເຂົາເຈົ້າເອົານ້ຳຫົດເນາະ. ນ້ຳຫົດບໍ່? ເອີ ນ້ຳຫົດອີກຕື່ມນະ. ເອົານ້ຳຫົດຕື່ນ. ໂອ້ ລອດດີຊະ ນ້ຳແນ່ນອນດີ. ໂອ້ຍ ລອດຕາຍແບບປາຕິຫານອີ່ຫຼີພີ່ນ້ອງເອີຍເນາະ. ຈົນເທົ່າໃດຊົ່ວໂມງແລ້ວ ມັນຫຼາຍເທື່ອພ້ອມແລ້ວວ່າ ແຕ່ກ່ອນນັ້ນກໍພໍບໍ່ຕຽງ ຫຼາຍເທື່ອ ຄົນຈົນມາເຝົ້ານະ ນອນ ເຈົ້າກໍບໍ່ຊົດເມື່ອຫຍັງເລີຍບໍ່ ທາງຕອນນັ້ນ? ບໍ່ຮູ້ຫຍັງເລີຍ. ບໍ່ຮູ້ຫຍັງ. ເອີ. ແຕ່ວິດກໍຕອນເຈັບນັ້ນກໍຈັກແມ່ນຫຍັງ ກໍຫາຍໃຈກໍບໍ່ອອກອີກ. ມັນມືດປິ້ງແບບນ້ຳໝອກຫັ້ນນະ. ໄປເລີຍ. ທີ່ມັນເຈັບໝົດໃນເອິກຫັ້ນ ແລ້ວບໍ່ໄດ້ຍິນຫຍັງ. ໂອ້ ໄດ້ຍິນແຕ່ເຢັນ ມັນກໍບໍ່ຮູ້ວ່າໄປໃສໄປໃສເລີຍ. ປະຕື່ນນັ້ນເຫັນຄືກັນຄົນຫຼາຍ. ຕື່ນມາແລ້ວເຫັນຄົນຫຼາຍບັດນີ້. ເອີ ເຮົາກໍຕື່ນຄືກັນ. ອ້າວ ຄົນ ມາຫຍັງກະດອກກະເດຍແທ້ບໍ່ໂຕ? ແມ່ນແຫຼະ. ຄືຫຼິ້ນໜັງນີ້ພີ່ນ້ອງເອີຍ ແຕ່ມັນບໍ່ແມ່ນເດ້ ເລື່ອງຈິງເນາະ. ໂອ້ຍ ເວົ້າໄດ້ ແຕ່ຄົນອື່ນເບິ່ງກໍອາດຈະຍັງທຳມະດາຢູ່ ແຕ່ບ່າວຕຽງນີ້ມາເຫັນຕະຫຼອດຕັ້ງແຕ່ຕົ້ນຈົນຈົບເລີຍ. ຕັ້ງແຕ່ເລີ່ມຕົ້ນພໍ່ລາວມາຂໍຄວາມຊ່ວຍເຫຼືອນຳບ່າວຕຽງ ຢູ່ໂຮງໝໍເຊໂປນນະພີ່ນ້ອງ. ແມ່ນ. ໂອ້ ເຂົ້າໄປເຫັນກໍ ໂອ້ ເຮົາເຂົ້າກໍເຂົ້າຊຸກເຮົາໄດ້ລໍກໍ ໂອ້ຍ ເຮົາຈົນຈັກເປັນແນວໃດ ຈະຕາຍແຫຼະ ເຮົາເວົ້ານີ້. ແຕ່ວ່າກໍໂຮງໝໍນີ້ກໍເວົ້າວ່າຕັບ ບັດເຮົາໄປເອັກ ສ່ອງເອໂກເບິ່ງຄືນ ເຂົາວ່າບໍ່ແມ່ນມັນນີ້ນະ. ທ່ານໝໍຍັງວ່າເຮົາຕົວະຢູ່ນະ. ຜູ້ໃໝ່ເຂົາວ່າ ຜູ້ນັ້ນຈະໝົດແລ້ວ ເຂົາວ່າໝົດ ເຂົາເວົ້າຊີ້. ກໍຊື່ລາວກໍຢູ່ນີ້ວ່າ ໄປນຳສົ່ງບ້ານກໍອັນດຽວຜູ້ດຽວນີ້. ໄປກວດຄືນໃໝ່ນະ ໝໍຈົນບໍ່ເຊື່ອ. ບໍ່ເຊື່ອ. ຄິດວ່າຄົນນັ້ນຕາຍແລ້ວ. ເອີ ເພາະວ່າແຕ່ 3 ເດືອນ. ເອີ ເພາະວ່າໝໍບອກວ່າ ອັນທາງສາວນ້ຳນີ້ເປັນໂລກຕັບແຂງນະພີ່ນ້ອງ. ຕັບແຂງຫຼືຕັບເປື່ອຍ? ແຂງ. ຕັບແຂງເນາະ. ຕັບແຂງແລ້ວກໍບາດພ້ອມ. ບາດຫຼາຍໆຢ່າງ. ໝໍບອກວ່າ 3 ເດືອນ ບໍ່ລອດແນ່ນອນເນາະ. ບັດນີ້ລາວ ສາເຫດທີ່ລາວມາເຊົາກໍມາກິນຮາກໄມ້ພື້ນບ້ານນີ້ແຫຼະພີ່ນ້ອງ. ແລ້ວກໍຫຼາຍຢ່າງຫຼາຍແນວ. ບັດນີ້ລາວດີລະ ກັບໄປກວດຄືນໃໝ່ ໝໍຈົນວ່າບໍ່ແມ່ນຄົນເກົ່າ. ບໍ່ແມ່ນ. ຄົນໃໝ່ແນ່ນອນວ່າຕິ. ໂອ້ ເຈົ້າຕົວະຂ້ອຍບໍ່? ເອີ ໂອ້ຍ ກໍບໍ່ຮູ້ວ່າ ຈັກແລ້ວ. ຊຸດແລ້ວນີ້ແຫຼະ ອ້າຍຄືຜູ້ໃສ່ແວ່ນນັ້ນເຫັນ ອ້າຍນັ້ນແຫຼະໃຫ້ຂ້ອຍ 200,000 ລາວມາ. ຜູ້ຈ່ອຍໆໃສ່ແວ່ນ ເຫັນ ແວ່ນມືດດຳມັນ ເຂົາເຈົ້າມາໃໝ່ບໍ່ ບໍ່ຮູ້ຊື່ ເພິ່ນບອກແລ້ວລືມ ລືມ ມາເທື່ອດຽວ. ລາວໃຫ້ 200,000 ແລ້ວຂ້ອຍໄປກວດອີກ ກວດອີໂກຢູ່ເຊໂປນນະ. ກວດເດີລະວ່າ ລາວໃຫ້ລະວ່າຊື້ຢອກຊື້ຢາ ເຮົາກໍບໍ່ສະບາຍໃນມື້ນັ້ນ ລຸກກໍຍາກ ໄປກວດເບິ່ງ ຍາກ ແມ່ນແຫຼະ. ຕັບນະຄືນມາແລ້ວ ດີແລ້ວ. ໂອ້ ຍເນາະ ເຂົາວ່າຕັບລາວນີ້ດີໝົດ ນີ້ປອດໄຕລາວດີໝົດ. ຊິເຂົາຖາມ ອັນນັ້ນເຂົາວ່າມັນບໍ່ແມ່ນຜູ້ເກົ່າ ມັນບໍ່ໄດ້ເປັນຫຍັງ ເຂົາເຈົ້າວ່າ ໄຕເຂົາຍັງ ແຕ່ວ່າມັນມີແຕ່ບາດກໍບໍ່ຫຼາຍ ເຂົາວ່າ. ອໍ ປອດກໍວ່າມັນບໍ່ເປັນຫຍັງເລີຍ ປອດລາວງາມລາວວ່າ. ລາວກໍງາມ ເພາະວ່າວັນນະໂລກຕົວນັ້ນລາວກໍມີລາວວ່າ ເຮົາກໍໄປເອົາຢານຳພວກເຈົ້ານີ້ຈົນວ່າຈັກເທົ່າໃດເດືອນ. ເພາະວ່າວັນນະໂລກໄດ້ ວັນນະໂລກຕັບໄຕລາວດີໝົດທຸກສິ່ງທຸກຢ່າງ. ໂອ້ຍ ບໍ່ໄດ້ເວົ້ານຳເຂົາເຈົ້າ. ໄປມື້ນີ້ໝໍຈົນບໍ່ເຊື່ອເນາະ. ແຕ່ລາວກວດລາວກໍເຫັນມື້ນັ້ນຍັງແຕ່ໄຕນັ້ນແຫຼະ ເຫັນບາດນັ້ນແຫຼະ ຍັງແຕ່ອັນດຽວ ໄຕຫຼືວ່າໝາກຄະລັງຫັ້ນແຫຼະ ເປັນບາດເນາະ. ກໍວ່າຕອນນັ້ນເດ້ ເຮົາວ່າຢາກໄປອັນ ໄປຜ່າຕັດນະເຫັນ ເຂົາເວົ້າແບບວ່າຖົງຢາງນ້ຳເລືອກຫັ້ນ ມັນແຕກບ່ອນໃດມັນກໍຍ້ອຍບ່ອນຫັ້ນເດ້ ເຂົາວ່າບາດ. ແຕ່ເຂົາສ່ອງຢູ່ນີ້ ເຂົາວ່າກໍຍັງແຕ່ຕົວນັ້ນແຫຼະ ເຈົ້າຈຶ່ງເຈັບ ເຂົາເວົ້າມື້ນັ້ນເດ້. ເຮົາຈຶ່ງລົງໄປກວດຫັ້ນ. ຄ່ອຍປົວໄປຫັ້ນແຫຼະ ເຮັດໄດ້. ວ່າຮາກໄມ້ກໍບຸນລາວກໍຖືກກັບຜູ້ນັ້ນ. ຮາກໄມ້ລາວນີ້ລາວກິນນີ້ຊ່ອງໝໍ້ໜຶ່ງດີ ບັດຜູ້ອື່ນກິນບັດບໍ່ຖືກ ເນາະ. ຄົນຕາຍກໍຫຼາຍຄົນເລີຍ. ແມ່ນ ຖືກບຸນໄປບຸນມັນ. ພໍ່ໃຫຍ່ນັ້ນເດ້ ຕັບແຂງ ພໍ່ໃຫຍ່ຫຍັງຢູ່ບ້ານ ເຮົາມາຖາມເຈົ້າກີ້ ຢູ່ລຸ່ມພຸ້ນນະ ພີ່ນ້ອງເອີຍເນາະ ບ້ານ ບ້ານເກງທອງ ແມ່ນເກງທອງ. ນັ້ນແຫຼະ ແຕ່ວ່າລາວກໍຕາຍ ອັນນັ້ນກໍບໍ່ລອດນະ. ແຕ່ທ້ອງລາວໃຫຍ່ ທ້ອງໃຫຍ່ກວ່າສາວນ້ຳຫຼາຍ. ເຮົາກໍ ຖືວ່າບຸນເຈົ້າແຫຼະ ບຸນຍັງມີຫຼາຍ. ເຮົາກໍສົມຄວນຢູ່ເດ້ ເຮົາແຕ່ນັ້ນທ້ອງເຮົາເດ້ ກິນຫຍັງກໍກິນບໍ່ໄດ້ ກິນນ້ຳກໍກິນບໍ່ໄດ້. ໂອ້ຍ ເຮົາວ່າ ກໍສຸດຍອດແລ້ວ ຕາມຂ້ອຍເຫັນກໍ ໂອ້ຍ ມັນຍ່າງເຮົາບໍ່ໄດ້ເນາະ ມັນສຸດແລ້ວແຫຼະ ມັນເປັນຊິໄປ ກະໂຕກໍດັບນີ້ເຮົາເດ້ ມືມັນເປັນນັ້ນແຫຼະ. ໂອ້ຍ ຄິດວ່າຄັນລາວດີແລ້ວຢ້ານວ່າລາວບໍ່ຮູ້ຍາກດອກ ເພາະວ່າເອັນລາວແຂງໝົດ. ເຮົາມາແຕ່ສະຫວັນລົງທ້ອງນີ້ແຫຼະເຮົາເດ້ ອັນອາຍ ເອັນລາວແຂງໝົດ ເຫັນ ກໍວ່າຈະກັນດີ ກໍວ່າເພິ່ນວ່າດີ ຍັງບໍ່ຮູ້ຍາກ ລາວດີຄືກັນອີກເດ້. ມາອີກ ເອັນຫຍັງກໍດີເບິດບັດນີ້ເນາະ. ໂດຍ ໄດ້ໄປ ໂອ້ ສາມາດເຮັດຄືຄົນປົກກະຕິໄດ້ນະເນາະ. ໂດຍ ຕ່າງແຕ່ວ່າມັນບໍ່ແຂງແຮງປານໃດຊື່ໆ ຕ່າງແຕ່ວ່າລາວບໍ່ຄືເກົ່າ ແຕ່ແຮງເຮົາກໍມັນໝົດແລ້ວ ມັນໝົດຕອນນັ້ນແຫຼະ ເຮົາຈຶ່ງເຮັດວຽກບໍ່ໄດ້. ຢ່າປາກບໍ່ໄດ້ ຢ່າດື້ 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 ອັນໄຂ້ມັນດື້ເດ້. ພີ່ນ້ອງເອີຍ ນັ້ນແຫຼະ ເຮົາຍັງອຸກຢູ່ ອຸກຢູ່ຕອນນັ້ນແຫຼະ. ຍັງກັບມາຢູ່ນຳລູກນຳເຕົ້າໄດ້ຊ່ຳນີ້ກໍ ໂອ້ຍ ບຸນແລ້ວຊັ້ນນະ ຄ່ອຍປົວຄ່ອຍດີໄປ ບໍ່ເຮັດໃຫ້ມັນ ບໍ່ເຮັດໜັກ ບໍ່ເຮັດຫຍັງແຫຼະເນາະ. ໂດຍ ລະວັງເອົາບາດນີ້ ກັບມາຢູ່ນຳລູກນຳເຕົ້າໄດ້ນີ້ກໍ ໂອ້ຍ ບຸນແລະປາຕິຫານແຫຼະ ບຸນຍັງຫຼາຍຢູ່. ເຮົາກໍ ໂອ້ ແຕ່ເກີດມາເຮົາບໍ່ເຄີຍເປັນດອກແບບນີ້. ເປັນໄຂ້ຢູ່ 2-3 ເດືອນກໍດີ ອັນນີ້ໝົດປີເລີຍເປັນໄຂ້ ແຕ່ຫົວປີ ແຕ່ທາງໄຫ້ວ່າຈັ່ງຊັ້ນຊະ. ມາເຖົ້າຮູດເຂົ້າແລ້ວກໍຍັງບໍ່ດີ ເອີ ເຮົາເວົ້າແລ້ວເຮົາບໍ່ລອດແລ້ວ. ຈົນຮອຍສັກເອົາໄວ້ລູກເຮົາ ຄິດເຈົ້າຂອງກໍຮູ້ແລ້ວ ຄິດວ່າບໍ່ລອດແນ່ນອນເນາະ. ຊິລອດຫຍັງ ຈັບບວກກໍຈັບບໍ່ໄດ້ ຢາກລຸກນັ່ງກໍລຸກບໍ່ໄດ້ ພິກກໍພິກບໍ່ໄດ້ ໃຫ້ໝູ່ພິກແລ້ວ. ໄປຮັບຈ້າງມາປົວລາວ ແຕ່ເຊື່ອສົມໂພມັນບໍ່ແພ້ພະຍາດ ບໍ່ມີພວກເຈົ້າມາຊ່ວຍ ປານນັ້ນກໍຍັງໝົດບັກຫຼາຍພວກເຈົ້າເນາະ. ແມ່ນ ມັນບໍ່ພໍມັນໃດ ມັນພໍກະເທີນເດ້. ເອີ ພໍດີກະເທີນ ກໍໄປເຮັດຫ້ອງນ້ຳຂະເຈົ້າເທື່ອ 500,000 ເທື່ອລະ 7-8 ແສນ ໂມະຊິໄດ້ໝົດ. ແຕ່ເທື່ອນ້ອຍໝົດຢາເປັນອີກ ໝົດຢານ້ຳຢາ ມັນພໍກະເທີນ ມັນບໍ່ແພ້ມັນ ພໍດີກະເທີນ ບໍ່ແພ້ມັນ. ເຮົາຈົນຕອນນັ້ນຈົນເຮົາເວົ້າແລ້ວ ເຮົາບໍ່ໄດ້ລ້ຽງແລ້ວລູກເຮົາ. ແມ່ເທົ່າແມ່ ລູກເທົ່າລູກ ເອີຍ ບັດນີ້ ເອີຍ ເທື່ອນີ້ແຫຼະເອົາແທ້ ເອີຍ ເປັນໄຂ້. ຄິດວ່າແລ້ວແລ້ວເນາະ. ອໍ ພວກມາຢາມເຮົາ ເຂົານ້ຳຕາຈົນຍ້ອຍ. ເຂົາວ່າ ເອີ ແລ້ວເຈົ້າແມ່ທິດເອີຍ. ເຮັດແນວໃດ ເຮົາວ່າເອົາຕາມບຸນວາສະໜານີ້ແຫຼະ. ຄັນວ່າເຮົາທຳດີ ເຮົາກໍຍັງໄດ້ເບິ່ງໜ້າລູກໜ້າເຕົ້າເຮົາຢູ່. ເຮັດແຕ່ຊາດກ່ອນເຮົາທຳບໍ່ດີ ເຮົາໄປກໍເຮົາບໍ່ໄດ້ຂອງຫຍັງແລ້ວ. ໝົດຊ່ຳນີ້ແຫຼະເຂົາຊ່ອຍເຮົາ. ຄິດວ່າຄັນມັນບໍ່ລອດກໍຍັງບຸນເຮົາເບິດຊ່ຳນີ້ເນາະ. ໂດຍ. ຄິດໄວ້ແບບ ໂອ້ ສັ່ງລາລູກເຕົ້າໄວ້ເບິດນະ ຕະກີ້ກໍໄດ້. ໂອ້ຍ ເຮົາຈົນຄິດແລ້ວຕອນນັ້ນ ບໍ່ຄືວ່າຊິເປັນຍ່າງເປັນ ໄປຫັ້ນໄປນີ້. ນອນແຕ່ແນ່ບ່ອນຫັ້ນແຫຼະ. ກໍມີດິນຢູ່ຕອນນັ້ນ ກໍໄປຈຳໝູ່ແຮງໝົດເລີຍ. ໃຜທີ່ວ່າເພິ່ນເອົາ ບໍ່ໃຫ້ເງິນ ພວກເຮົາບໍ່ມີແນວຈຳເພິ່ນ. ເພິ່ນໃຫ້ແຕ່ 2 ລ້ານເທົ່ານັ້ນແຫຼະ. ໝົດຄ່ານັ້ນແລ້ວເພິ່ນບໍ່ກ້າຊ່ອຍ. ໂອເຄ ໂອເຄ ໂອ້ຍ ໄປຊັ້ນນະ ແກງເຫັດແກງຮອນ ກິນເຂົ້າກິນນ້ຳຊະເດີ. ໂດຍ. ບາດນີ້ ແຕ່ວ່າຂ້ອຍກໍຊື້ລາບຊີ້ນມາຝາກຢູ່ມື້ນີ້. ອ້າວ ໂດຍ. ໄປສູ່ລູກສູ່ເຕົ້າກິນເດີ ສາວນ້ຳເດີ ແລ້ວກໍນົມ. ບັກຫຼ້າ ຂອບໃຈກ່ອນລູກ ນົບມື ນົບມື. ເອົາ ໄປສູ່ກັນກິນ ໄວຂະໜາດ. ເອີຍ ຫົວລົດນັ້ນອີກ. ໄປຊັ້ນນະ ຂ້ອຍກັບກ່ອນເດີ ບັດນີ້ເດີ ແວ່ມາຢ້ຽມມາຢາມ. ໂດຍ. ສະບາຍດີ ຢູ່ດີມີແຮງ. ໂດຍ. ໂດຍ ໂດຍ. ເອົາເງິນ 100,000 ເອົາໄວ້ ຊື້ຢາຊື້ຫືດກິນເດີ ເວລາຍາມເຈັບເປັນ ຊ່ອຍກັນຫັ້ນແຫຼະພີ່ນ້ອງ. ດີແລ້ວພີ່ນ້ອງເອີຍ ເຊົາແລ້ວກໍ ໂອ້ ດີໃຈນຳ ຂ້ອຍກໍໄດ້. ຂ້ອຍກໍເພິ່ງບຸນແຫຼະ. ອະທິຖານວ່າໃຫ້ເພິ່ນລ່ຳເພິ່ນລວຍ ເພິ່ນຊ່ອຍເຮົາ ເພິ່ນໃຫ້ຢູ່ດີມີແຮງ. ໂອ້ຍ. ອະທິຖານໃຫ້ເພິ່ນ ຖ້າບໍ່ມີຊຸມອ້າຍ ແລ້ວກໍຜູ້ໃຫຍ່ໃຈດີແລ້ວເລີຍເຮົາ. ເງິນກໍບໍ່ພຽງພໍ ແຮງເຂົ້າກິນກໍບໍ່ມີ ເຮົາລະທຸກຕອນນັ້ນ. ໂດຍ ເອີຍ ເຮົາເວົ້າ ລູກກໍຍັງນ້ອຍອີກ. ເອົາ ຊັ້ນເນາະ ດີແລ້ວ ຄ່ອຍເຮັດຄ່ອຍນັ້ນເອົາເດີ ວຽກງານກໍໄດ້ບາດນີ້ ລອດມາແລ້ວກໍໄດ້. ໄປ ຂ້ອຍເມືອກ່ອນເດີ ຢູ່ດີມີແຮງເດີ. ໂດຍ ສາວນ້ຳ ໂດຍ ໂດຍ ໄດ້ເດີ ກັບກ່ອນເດີ. ເຈົ້າ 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 ສະບາຍດີ. ໂອເຄ ບັກຫຼ້າ ໂອ້ ໄດ້ຂະໜົມແລ້ວໄປເລີຍ ອອດຫຼອດ ໂອ້ຍ. ໄປ ໄປ ພີ່ນ້ອງ ບໍ່ຕຽງຂໍໂຕເດີນທາງກັບກ່ອນບາດນີ້ເນາະ. ມາຢ້ຽມມາຢາມທາງຄອບຄົວທາງສາວນ້ຳ ພີ່ນ້ອງເອີຍ ທີ່ເພິ່ນກໍປ່ວຍ ໂອ້ ເປັນໂລກຕັບແຂງ ໃນວັນນະໂລກ ຈັກອີ່ຫຍັງຫຼາຍຢ່າງ ແຕ່ກ່ອນນະ ພີ່ນ້ອງເອີຍເນາະ ຕັບໄຕໄສ້ພຸງນີ້ ຈົນເປື່ອຍຈົນແຂງເບິດນະ ເພິ່ນເວົ້ານະ. ບາດນີ້ໄປຫາໝໍກໍໝໍຍັງບໍ່ຮັບ ພັດໃຫ້ 3 ເດືອນບໍ່ລອດວ່າຊັ້ນ. ແລ້ວກໍທາງຜູ້ໃຫຍ່ກໍຝາກເງິນມາຊ່ອຍປົວກັນອຸທຶດ ວ່າຫັ້ນກໍໄດ້ ຈົນສ້າງລູກສ້າງເຕົ້າ ພີ່ນ້ອງເອີຍ. ລາວກໍວ່າບໍ່ລອດແນ່ໆຢູ່ລະ. ພໍບາດນີ້ບັດມາກັບມາກິນຮາກໄມ້ຮາກຕອກຢູ່ບ້ານ ຟື້ນມາເອງເຊົາ ເປັນປາຕິຫານອີ່ຫຼີເນາະ ພີ່ນ້ອງເອີຍ ແຕ່ເຫຼືອເຊື່ອເນາະ ບໍ່ໜ້າເຊື່ອເລີຍ ສຸດຍອດຂະໜາດ ພີ່ນ້ອງເອີຍ. ໄປ ບ່າວຕຽງຂໍໂຕເດີນທາງກັບກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີ ພີ່ນ້ອງເດີ. ຝົນກໍຊິມາແລ້ວ ພຸ້ນ.